ທ່ານຜູ້ຊົມ, ສິດເກົ່າໂຮງຮຽນຫຼຽວໂຕ້ທົ່ວໂລກ ຮ່ວມພິທີພົບປະສອງປະຈຳປີ 2025 ໃນງານລ້ຽງພົບປະເພື່ອນມິດ ພ້ອມທັງຮ່ວມສະເຫຼີມສະຫຼອງໂຮງຮຽນຫຼຽວໂຕ້ຄົບຮອບ 88 ປີ. ງານລາຕີພົບປະເພື່ອນມິດ ເຊິ່ງໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 12 ພະຈິກ ປີ 2025 ຢູ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສິດເກົ່າໂຮງຮຽນຫຼຽວໂຕ້ທັງພາຍໃນ ແລະ ຕ່າງປະເທດຫຼາຍກວ່າ 300 ຄົນ. ໃນງານຄັ້ງນີ້ໄດ້ມີການປະກອບສ່ວນມອບເງິນຈຳນວນທັງໝົດ 2 ລ້ານບາດ ເພື່ອປະກອບສ່ວນເຂົ້າໃນໂຄງການກໍ່ສ້າງຫໍສະໝຸດແຫ່ງໃໝ່ຂອງໂຮງຮຽນຫຼຽວໂຕ້, ທັງເປັນການຮັດແໜ້ນຄວາມສາມັກຄີ, ການແລກປ່ຽນບົດຮຽນ ແລະ ການປະກອບສ່ວນເຂົ້າໃນການພັດທະນາການສຶກສາຂອງໂຮງຮຽນຫຼຽວໂຕ້, ພ້ອມທັງຮ່ວມສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນຄົບຮອບ 88 ປີ. ຊາວຈີນທຸກຄົນ ແລະ ໃນນາມສິດເກົ່າຫຼຽວໂຕ້ຢູ່ປະເທດລາວ ມີຄວາມພາກພູມໃຈຫຼາຍທີ່ໄດ້ຈັດງານມື້ນີ້ເກີດຂຶ້ນມາ ເພື່ອໃຫ້ມີການພົບປະສັງສັນສິດເກົ່າຫຼຽວໂຕ້ທົ່ວໂລກທີ່ໄດ້ເຂົ້າມາຢ້ຽມຢາມພວກເຮົາມື້ນີ້ ເປັນຄວາມພາກພູມໃຈທີ່ສຸດຂອງພວກເຮົາ ຕ້ອງເກັບຄວາມຊົງຈຳນີ້ໄວ້ຕະຫຼອດໄປ ແລະ ຂ້າພະເຈົ້າຂໍອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ມີຄວາມຕັ້ງໃຈທີ່ດີຕໍ່ກັນແບບນີ້ຕະຫຼອດໄປ. ສິດເກົ່າທີ່ໄດ້ຮຽນພາສາຈີນມາເນາະ ກໍຂອບຄຸນຄຸນແຜ່ນດິນທີ່ວ່າເຮົາໄດ້ຮູ້ຈັກພາສາຈີນ ແລ້ວເຮົາກໍຮູ້ຈັກບຸນຄຸນຂອງປະເທດຊາດ, ບຸນຄຸນຂອງຄູບາອາຈານ ທີ່ວ່າເວົ້າພາສາຈີນໄດ້ຄ່ອງແຄ້ວຜູ້ໜຶ່ງເນາະ 13 ປີທີ່ຮຽນຢູ່ຊົງເຕັກ ແຕ່ວ່າເພິ່ນກໍມີຄວາມເຍື່ອໃຍກັບຫຼຽວໂຕ້ ກໍມີເພື່ອນມິດສະຫາຍຫຼາຍຄົນເນາະ ກໍໄດ້ປະສານສ້າງນ້ອງລຸ້ນໃໝ່ຂຶ້ນມາ. ງານມື້ນີ້ແມ່ນຄົບຮອບ 88 ປີ ແລະ ປີນີ້ເປັນພິເສດອີກ ເປັນປີທີ່ວ່າ 50 ປີເຮົາປະເທດຊາດປົດປ່ອຍເນາະ ແລ້ວກໍວັນສະເຫຼີມສະຫຼອງວັນຊາດ 2 ທັນວາໃກ້ຊິມາເຖິງນີ້ ແລ້ວກໍທີ່ວ່າສິດເກົ່າຫຼຽວໂຕ້ຫັ້ນນະ ທີ່ວ່າບໍ່ເຄີຍມາເມືອງລາວຈັກເທື່ອ ຈາກຫຼາຍສິບປະເທດເນາະ ໄດ້ຕຸ້ມສຸມກັນ ແລ້ວກໍຮ່ວມຈິດຮ່ວມໃຈກັນມາຮ່ວມນີ້ ເຂົາມາແລ້ວເຫັນປະເທດລາວນີ້ຈະເລີນສ່ຳນີ້ລະຫວາ ຫັ້ນນະ ແລ້ວເຂົາກໍນ້ຳຕາຊຶມເນາະ ທີ່ວ່າຄວາມຮັກຊາດແພງເຊື້ອເຂົາກໍຍັງບໍ່ຖິ້ມ. ໄດ້ຕິດຕາມພໍ່ແມ່ມາຢູ່ເມືອງລາວ ໂດຍພໍ່ແມ່ມາລົງທຶນເປີດໂຮງງານເຟີນີເຈີ. ເຮົາເອງຈຶ່ງໄດ້ຮຽນໜັງສືຢູ່ໂຮງຮຽນຫຼຽວໂຕ້ເປັນເວລາ 9 ປີ ໄດ້ຈົບມັດທະຍົມໃນປີ 1971. ຈາກນັ້ນກໍໄດ້ໄປຮຽນຕໍ່ ແລ້ວກໍມີຄວາມຮູ້ ຈຶ່ງຂອບໃຈໂຮງຮຽນເຮົາທີ່ວ່າໃຫ້ຄວາມຮູ້ທີ່ດີກັບເຮົາ ຈຶ່ງສາມາດປະກອບທຸລະກິດສ້າງເນື້ອສ້າງໂຕ. ປັດຈຸບັນຂ້ອຍໄດ້ກະສຽນແລ້ວ ຈຶ່ງມີເວລາ ແລະກໍມີໃຈທີ່ຢາກຈະຊ່ອຍສັງຄົມ. ງານພົບປະສິດເກົ່າໂຮງຮຽນຫຼຽວໂຕ້ທົ່ວໂລກປະຈຳປີ 2025 ໄດ້ຈັດຂຶ້ນທຸກໆ 2 ປີ, ເຊິ່ງປີນີ້ແມ່ນສິດເກົ່າປະເທດລາວໄດ້ຮັບກຽດເປັນເຈົ້າພາບຈັດງານ, ຫຼັງຈາກປີ 2023 ໄດ້ຈັດຂຶ້ນທີ່ປະເທດຝຣັ່ງ. ຕະຫຼອດ 3 ມື້ຂອງງານພົບປະ ໄດ້ມີບັນດາກິດຈະກຳທີ່ຫຼາກຫຼາຍ ແລະ ມີຄວາມໝາຍຄວາມສຳຄັນເຊັ່ນ ກອງປະຊຸມໃຫຍ່, ປະທານສະມາຄົມສິດເກົ່າຫຼຽວໂຕ້ຈາກແຕ່ລະປະເທດໄດ້ຈັດກອງປະຊຸມໃຫຍ່ ເພື່ອສະຫຼຸບວຽກງານ ແລະ ວາງແຜນການເຄື່ອນໄຫວໃນຕໍ່ໜ້າ. ໃນກອງປະຊຸມໃຫຍ່ຄັ້ງນີ້, ບັນດາປະທານສິດເກົ່າຫຼຽວໂຕ້ໄດ້ເຫັນດີເປັນເອກະພາບກັນ ແຕ່ງຕັ້ງໃຫ້ທ່ານນາງ ແສງຟ້າ ທິນນະກອນ ເປັນປະທານສິດເກົ່າຫຼຽວໂຕ້ທົ່ວໂລກຄົນໃໝ່ ສຳລັບວາລະປີ 2025 ຫາ 2027.